ມາທຸກຄົນ ມື້ນີ້ກໍຊິພາມາແຕ່ງໜ້າໄປທຳງານກັນຈ້າ. ຂ້ອຍຕື່ນແຕ່ລະມື້ກໍປະມານ 7 ໂມງເຄິ່ງເນາະ, ຂ້ອຍຕັ້ງໂມງປຸກເພື່ອລຸກອີ່ຫຍັງກໍປະມານ 7 ໂມງ 30 ປາຍນາທີທຸກຄົນ. ຕອນນີ້ກໍເຫຼືອເວລາອີກປະມານ 10 ນາທີ 10 ປາຍນາທີນີ້ລະເນາະ, ເພາະວ່າຍ່າງລົງຈາກຫ້ອງນະປະມານ 8 ໂມງທຸກຄົນ. ຕອນນີ້ກໍຄືແບບແຕ່ງໜ້າເລັ່ງແດ່ເນາະ ຟ້າວແດ່. ແຕ່ງໜ້າກະງ່າຍໆທຸກຄົນ ແບບສະບາຍໆເນາະ, ໃສ່ເຊຣັມ ແລ້ວກະໃສ່ຮອງພື້ນລົງໄປສ່ຳນີ້ແຫຼະທຸກຄົນ. ກັນແດດອີ່ຫຍັງກໍບໍ່ໄດ້ໃສ່ເນາະ. ທາໜ້າແລ້ວກໍຢ່າລືມທາຄໍນຳຈ້າ. ນີ້ກໍຊິປະມານນີ້. ອັນນີ້ກ້ອງສົດໃນຕິກຕັອກເນາະທຸກຄົນ. ຢາກຊິບອກວ່າກ້ອງສົດໃນຕິກຕັອກກັບກ້ອງສົດໃນໂທລະສັບຫາ ມັນແຕກຕ່າງກັນໄດ໋ເນາະທຸກຄົນ. ກ້ອງສົດໃນຕິກຕັອກນະ ມັນຊິໜານຽນຢູ່ໃດ໋. ຄືຂ້ອຍໃສ່ຕອນນີ້ກໍເປັນກ້ອງສົດຕິກຕັອກເນາະ. ຕື່ນແຕ່ລະມື້ນີ້ກໍຂີ້ຄ້ານ ຂີ້ຄ້ານລຸກທຸກຄົນ, ແຕ່ຈັກຊິເຮັດຈັ່ງໃດເນາະ. ຄວາມຈົນມັນບັງຄັບໃຫ້ລຸກເນາະ. ນີ້ກໍຄືແຕ້ມຕາແລ້ວຈ້າ. ແຕ່ງໜ້ານີ້ກໍບໍ່ເປັນດອກເນາະທຸກຄົນ, ແຕ່ງໆໄປຫັ້ນແຫຼະ ຮູ້ສຶກວ່າດີຂຶ້ນມາກວ່າບໍ່ໄດ້ແຕ່ງ ກໍຕາມນັ້ນແຫຼະທຸກຄົນ.ຂ້ອຍເປັນຄົນທີ່ແຕ່ງໜ້າບໍ່ເປັນບໍ່ເກັ່ງເນາະ, ນີ້ແຕ່ງໄປກໍງົມໆທາວໆໄປຫັ້ນແຫຼະທຸກຄົນ. ເຄື່ອງສຳອາງຂ້ອຍກໍບໍ່ໄດ້ມີຫຍັງຫຼວງຫຼາຍດອກເນາະທຸກຄົນ, ມີແຄ່ນີ້ແຫຼະ. ຕໍ່ໄປເຮົາຊິມາຂັ້ນຕອນທີ່ຍາກທີ່ສຸດໃນການແຕ່ງໜ້າຂອງຂ້ອຍ ນັ້ນກໍຄືຂີດຕານັ້ນເອງຈ້າທຸກຄົນ. ສ່ຳກັນບໍ່ສ່ຳກັນກໍບໍ່ຮູ້ເນາະ, ຂໍແຕ່ວ່າໄດ້ຂີດຈ້າ. ໝັ້ນໃຈໃນຕົວເອງຂະໜາດເລີຍທຸກຄົນ. ນີ້ຂີດໄປເນາະ, ບໍ່ສົນຈ້າ ງາມບໍ່ງາມ. ແຕ່ງໜ້າກໍແຂ່ງກັບເວລາເນາະ, ເພາະສະນັ້ນແລ້ວເຮົາກໍຟ້າວໆແດ່ເນາະທຸກຄົນ. ນີ້ຕໍ່ໄປກໍດັດຂົນຕາຈ້າ. ປາດ ພີ່ນ້ອງ ຕາສະມາແດງຄັກແທ້ເນາະ. ນີ້ດັດແລ້ວກໍຊິປັດ ປັດ ປັດ. ຂົນຕາກໍບໍ່ສ່ຳກັນນະພີ່ນ້ອງ, ຂ້າງໜຶ່ງຄືຮູ້ສຶກວ່າຂົນຕາຍາວເນາະ, ອີກຂ້າງນີ້ຄືແບບຮູ້ສຶກວ່າຂົນຕາສັ້ນ. ມີໃຜເປັນຄືກັນບໍ່ ຫຼືວ່າເປັນແຕ່ຂ້ອຍເນາະ. ນີ້ຕໍ່ໄປກໍເຮັດອີ່ຫຍັງເນາະ, ຖ່າຍໄປກໍລືມໄປເນາະ. ຕໍ່ມາກໍຄືນີ້ ທາແກ້ມໃຫ້ມັນແດງໆແດ່ຈັກໜ້ອຍຈ້າ ເພີ່ມສີສັນ. ໄປກໍເຫື່ອອອກກໍອອກຄືເກົ່າແຫຼະພີ່ນ້ອງເອີຍ. ຕໍ່ມາກໍທາລິບສະຕິກຈ້າ. ປາດໂທ້ ຕັດພາບອີກທີ ອ້າວ ລຽບຮ້ອຍແລ້ວຈ້າ. ເປຍຜົມ ເປຍຜົມກໍແບບເລັ່ງດ່ວນຫັ້ນນະ ເພາະວ່າເຮົາມີເວລາແຄ່ 10 ປາຍນາທີເນາະທຸກຄົນ. ນີ້ກໍຄືແລ້ວລຽບຮ້ອຍແລ້ວຈ້າ. ເບິ່ງຊິລອງໃສ່ຟິວເຕີເບິ່ງວ່າມັນຊິຂາວສ່ຳໃດທຸກຄົນ. ເບິ່ງຊ່ອຍຂ້ອຍແດ່ ຄືເອື້ອຍກັບນ້ອງນີ້ແຫຼະເນາະ. ປາດໂທ້ ໄປໆ ວ່າແລ້ວກໍໄປເຮັດງານບັດນີ້ທຸກຄົນ.